ມື້ນີ້ຂ້ອຍຊິພາມາເຮັດເມນູລາມໜູເນາະ ລາມໜູ ເປັນໜູປ່າເດີ ໜູທຳມະຊາດໂຕນີ້. ຊິເຮັດເມນູລາມໜູນຳກັນ ຊິພາກິນນຳກັນ. ກ່ອນອື່ນກໍເຮົາລ້າງເນາະ ລ້າງແລ້ວກໍເຮົາປາດເອົາຂີ້ອອກເນາະ ແລ້ວກໍລ້າງນ້ຳໃຫ້ສະອາດກ່ອນ. ລ້າງໃຫ້ສະອາດ ລ້າງສາມສີ່ນ້ຳເນາະ ເພື່ອບໍ່ໃຫ້ມັນຄາວ. ລ້າງໄປຍາວໆເລີຍ. ຫຼັງຈາກເຮົາລ້າງແລ້ວແລ້ວ ບາດນີ້ເຮົາຈະມາຫັ່ນເປັນຕອນເປັນຕອນເນາະ ເຮົາຈະມາຫັ່ນເປັນຕອນເປັນຕອນບາດນີ້. ເຮົາຈະຫັ່ນເປັນຕອນນ້ອຍໆເນາະ ພໍດີກິນເນາະ ເຮົາຈະຫັ່ນບໍ່ໃຫຍ່ປານໃດ ເພາະວ່າຖ້າເຮົາຫັ່ນຕອນໃຫຍ່ ບາດນີ້ເຮົາຊິໃສ່ປາກບໍ່ໄດ້. ຫຍອກໆ ທຸກຄົນ. ຫຼັງຈາກເຮົາຫັ່ນສຳເລັດແລ້ວເນາະ ຫຼັງຈາກເຮົາຫັ່ນເປັນຕອນເປັນຕອນສຳເລັດແລ້ວ ເຮົາກໍເອົາມາໃສ່ຖ້ວຍ ເຮົາກໍເອົາມາໃສ່ຖ້ວຍ ແລ້ວເຮົາກໍຊອຍຫອມຄືເກົ່າ ເຮົາຊອຍຜັກອີ່ຄູເດີ ເຮົາບໍ່ມີຜັກຫອມໃນເຮືອນ ແລ້ວກໍເຮົາກໍປຸງຕາມລົດມັກເນາະ ມັກເຄັມກໍປຸງເຄັມ ມັກເຜັດກໍປຸງເຜັດ ມັກນົວກໍປຸງນົວເນາະ ເຮົາກໍໃສ່ເກືອ ໃສ່ແປ້ງນົວ ໃສ່ໝາກເຜັດ ແລ້ວກໍປຸງ. ຫຼັງຈາກປຸງແລ້ວ ເຮົາກໍເອົາມາໃສ່ບັ້ງເລີຍເນາະ ເຮົາກໍມາໃສ່ບັ້ງເລີຍເນາະ ໃສ່ບັ້ງແບບນີ້ເລີຍ ເຮົາຈະໄດ້ກິນແບບຫອມໆ ແຊບໆ. ຫຼັງຈາກເຮົາໃສ່ບັ້ງແລ້ວ ເຮົາກໍມາຊອຍຕະໄຄເນາະ ເຮົາແກ້ຄາວເດີ ເຮົາຊອຍຕະໄຄໃຫ້ມັນຫອມ ຫຼັງຈາກຊອຍແລ້ວກໍໃສ່ໄປເລີຍເນາະ. ຫຼັງຈາກໃສ່ແລ້ວ ເຮົາກໍມາລາມ ບາດນີ້ເຮົາກໍມາລາມໃສ່ໄຟໃຫ້ມັນສຸກເນາະ ບາດນີ້ເຮົາຖ້າສຸກ. ຫຼັງຈາກເຮົາລາມແລ້ວ ບາດນີ້ເຮົາຍັງມີເມນູໜຶ່ງອີກທີ່ເຮົາຈະເຮັດ ນັ້ນກໍຄືລາບຂຽດເນາະ ເຮັດລາບຂຽດ ໃສ່ເຮັດລາບຂຽດນ້ອຍເນາະ ແລະ ໄປໃສ່ໃນທ້ອງຂອງຂຽດໃຫຍ່ເນາະ. ພາສາບ້ານທຸກຄົນເອີ້ນວ່າແນວໃດບໍ່ຮູ້ເນາະ ອັນນີ້ຄືຂ້ອຍຈະເຮັດວິທີ. ຫຼັງຈາກຂ້ອຍຈະລ້າງຂຽດແລ້ວ ຂ້ອຍເອົາອອກຂີ້ມັນເດີ ເອົາອອກຂີ້ມັນທາງໃນໂດຍທີ່ບໍ່ໄດ້ປາດອອກ ເອົາອອກທາງປາກມັນເລີຍ. ແລ້ວບາດນີ້ເຮົາກໍມາຫັ່ນ ເຮົາມາຕັດແຂນຕັດຂາມັນ ແລ້ວເຮົາກໍມາລາບເອົາເນາະ ກັບຂຽດໂຕນ້ອຍ. ເຮົາກໍມາລາບໃຫ້ມັນໝຸ່ນເລີຍເດີທຸກຄົນເດີ. ຫຼັງຈາກເຮົາລາບເສັດແລ້ວ ເຮົາກໍໃສ່ຖ້ວຍຄືເກົ່າ ແລ້ວເຮົາກໍມາຊອຍຕະໄຄເນາະ. ຫຼັງຈາກຊອຍຕະໄຄແລ້ວກໍຊອຍຫອມຫົວ ແລ້ວກໍຜັກອີ່ຄູເນາະ ແລ້ວກໍໃສ່ລົງໄປເລີຍ ຫຼັງຈາກເຮົາຊອຍແລ້ວເນາະ. ຫຼັງຈາກຊອຍແລ້ວກໍໃສ່ລົງໄປເລີຍ ບາດນີ້ເຮົາກໍມາປຸງ ປຸງຕາມໃຈມັກຄືເກົ່າ ມາປຸງລົດ. ຫຼັງຈາກເຮົາປຸງແລ້ວກໍເຮົາມາຍັດໃສ່ທ້ອງມັນແບບນີ້ເລີຍເນາະທຸກຄົນເນາະ. ເຮົາຍັດໃສ່ທ້ອງເຕັມໆແບບນີ້ເລີຍ. ຫຼັງຈາກເຮົາຍັດໃສ່ທ້ອງແລ້ວ ເຮົາກໍເອົາມາໃສ່ເຫຼັກປີ້ງ ແລ້ວກໍມາປີ້ງເນາະທຸກຄົນເນາະ ປີ້ງໃຫ້ມັນສຸກ. ຫຼັງຈາກປີ້ງແລ້ວ ບາດນີ້ເຮົາກໍມາເອົາໃສ່ຖ້ວຍແລ້ວກຽມກິນ. ແຕ່ເສຍດາຍຕອນທີ່ເຮົາ ທີ່ລາມໜູເຮົາບໍ່ໄດ້ຖ່າຍເຮົາເນາະ ມີແຕ່ສ່ຳນີ້. ມາຮອດຈຸດນີ້ແລ້ວກໍຢ່າລືມກົດຕິດຕາມໃຫ້ເດີທຸກຄົນ.